ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ, ມື້ນີ້ມາພົບກັບຊ່ອງສາວບາງ Channel ຄືເກົ່າເນາະ. ມື້ນີ້ຊິພາພໍ່ແມ່ພີ່ນ້ອງມາກິນຈຸຕັບນຳກັນ, ຊື້ຕັບມາຈຸຍາມແລງ ແລ້ວກະຊື້ຄັນແທນາມາຈຸ. ຕັບນີ້ຕັບຕອນໃຫຍ່ໆ, ຍ້າຍຫ້ອງໃໝ່ກໍເລີຍຊື້ຕັບມາຈຸກິນ. ມາກິນນຳກັນເລີຍພໍ່ແມ່ພີ່ນ້ອງ, ຜັກຫຼາຍໆນີ້. ແຈ່ວຂົມໆ ນີ້ ກິນຈຸຕັບ. ມີໝາກນາວພ້ອມ, ໃຜມັກໃສ່ໝາກນາວກໍໃສ່, ບໍ່ມັກໝາກນາວກໍບໍ່ຕ້ອງໃສ່ໝາກນາວ. ແຊບ. ຜັກຫຼົ່ນເບິດແລ້ວ. ມີຜັກບົວລະພາ. ໃຜບໍ່ມັກກິນດິບກໍຂໍໂທດຂໍອະໄພເດີພໍ່ແມ່ພີ່ນ້ອງ. ມື້ນີ້ຕັບ ເຂົາເອີ້ນຄັນແທນາບໍ? ເຜັດຄັກເຜັດແນ່ ທັງເຜັດທັງແຊບ. ຕັບຕອນໃຫຍ່ໆ ຄູ່ພິກ ແຈ່ວຂົມໆ. ບີບນ້ຳໝາກນາວໃສ່. ກະທຽມ ທັງແຊບທັງເຜັດ. ໂອ້ຍ ເຜັດ. ແຈ່ວທັງຂົມທັງເຜັດ. ຊື້ຕັບກັບອັນ ຄັນແທນນ້ຳມັນ 100. ໄດ້ຫຼາຍເຕີບ 100. ຄັນຢູ່ບ້ານເຮົາກະ 100 ກະຊິໄດ້ດອກໜ້ອຍໜຶ່ງ ຕັບ ແລະກະດູກມັນ. ເຮົາຕ້ອງຊື້ປະມານ 1000 ຂຶ້ນໄປເນາະ ເນື້ອງົວບ້ານເຮົາຈັ່ງຊິໄດ້ຕັບຫຼາຍແດ່ຈັກໜ້ອຍ. ເຜັດ. ມີລູກໂດດນຳ ແຕ່ວ່າຄືຊິບໍ່ໄດ້ກັດດອກລູກໂດດ ເຜັດ. ຕັບນີ້ເອົາມາກິນຈຸນີ້ແຊບ ຫວານ ສຳລັບຄົນທີ່ຊອບມັກກິນດິບ. ແຕ່ວ່າສຳລັບຄົນທີ່ບໍ່ມັກກິນຕັບດິບກະຊິບໍ່ມັກປານໃດເນາະ ແຕ່ວ່າເຮົາມັກກິນດິບ ແຕ່ບໍ່ເຖິງຂັ້ນມັກດອກ ແຕ່ວ່າກະພໍກິນໄດ້ດິບ. ເຜັດຄັກເຜັດແນ່. ເຜັດ ບາດນີ້ເຮົາຕ້ອງກິນລູກຊີ້ນ. ເຜັດຄັກພໍ່ແມ່ພີ່ນ້ອງ. ເຮົາກໍຊິຂໍຈົບຄລິບພຽງເທົ່ານີ້ເນາະພໍ່ແມ່ພີ່ນ້ອງ. ຝາກກົດໄລ ກົດແຊ ກົດຕິດຕາມຊ່ອງສະບາງ Channel ແດ່ເດີພໍ່ແມ່ພີ່ນ້ອງ. ສຳບາຍດີ.